ເຄ ມາແລ້ວ. ສະບາຍດີ ພົບກັບຊ່ອງ The King. ເຮົາຊື່ວ່າ ໂອສົດ ໄຊຍະວົງ ໂດຍ ໂອສົດ. ກໍມື້ນີ້ເຮົາກໍຊິມາບອກວ່າ ມາອັບເດດຂ່າວສານກ່ຽວກັບທະນາຄານການຄ້າຕ່າງປະເທດລາວ. ຄືຂ້າພະເຈົ້າໄດ້ໄປເປີດບັນຊີທະນາຄານຢູ່ທະນາຄານການຄ້າຕ່າງປະເທດລາວມະຫາຊົນ ຢູ່ເມືອງປາກລາຍ ແຂວງໄຊຍະບູລີ ເມືອງຕົວເອງ. ໂດຍ ກໍເປັນເງິນຝາກປະຢັດ ເງິນຝາກປະຢັດ ໂດຍເງິນຝາກປະຢັດກໍເປີດງ່າຍ ລວດເລັວທັນໃຈ ບໍ່ໄດ້ຖ້າດົນ ໂດຍງ່າຍ ແລະ ຄ່າທຳນຽມກໍບໍ່ແພງ. ຄ່າທຳນຽມກໍ ຫົວນີ້ກໍເປີດບັນຊີເປົ່າໆ ກະຫົວລະ 10,000 ກີບ 10,000 ກີບກໍ 40 ບາດ ໂດຍຖ້າເປັນຄົນໄທກໍ 40 ບາດ ເງິນໄທກໍ 40 ບາດ ໂດຍ ແລ້ວກໍການເປີດບັນຊີທະນາຄານກໍງ່າຍໆເນາະ. ເປີດບັນຊີທະນາຄານມີຫຼາຍຫົວ ຊິເປີດເປັນລາຍເດືອນ ຫຼືວ່າລາຍວັນກໍໄດ້ ແຕ່ວ່ານີ້ເປັນປະຢັດ ແລ້ວກໍເຄື່ອນໄຫວທົ່ວໄປ ເປັນນັກຮຽນນັກສຶກສາ ໂດຍ ແລະ ອັນນີ້ຜູ້ໃດຢາກເປີດບັນຊີທະນາຄານກໍງ່າຍໆ ກໍມີພຽງແຕ່ບັດປະຈຳຕົວຂອງຂ້າພະເຈົ້າເອງ ມີບັດປະຈຳຕົວ ມີປຶ້ມສຳມະໂນຄົວ ມີພາສປອດກໍໄດ້ ຫຼືວ່າເປັນພະສົງສາມະເນນກໍເປັນປຶ້ມສຸດທິ ປຶ້ມສຸດທິ ໂດຍ ແລ້ວກໍເປັນນັກຮຽນນັກສຶກສາກໍມີໃບນັກຮຽນນັກສຶກສາກໍໄດ້ ມີບັດປະຈຳຕົວເທື່ອ ໂດຍ ແລ້ວກໍມີຮູບແຂວງ ຮູບເມືອງ ທະນາຄານການຄ້າຕ່າງປະເທດລາວກໍມີຮູບແຂວງ ຮູບເມືອງ. ສຳລັບນະຄອນຫຼວງວຽງຈັນກໍມີຮູບເຂດເລີຍວ່າຊັ້ນເນາະ ມີຮູບເຂດເລີຍ ໂດຍ ແລ້ວກໍຂ້າພະເຈົ້າກໍໄດ້ເປີດອັນບັດ ATM ພ້ອມ ກໍບັດ ATM ກໍຕ່ຳສຸດ ສູງ ອັນນ່າ ດົນສຸດກໍ 2 ອາທິດເນາະ ຢູ່ວຽງກໍອາທິດດຽວ ຢູ່ວຽງຂ້າພະເຈົ້າລະອາທິດດຽວໜຶ່ງ ແລ້ວກໍຢູ່ປາກລາຍ 2 ອາທິດ ໂດຍ ແລ້ວແຕ່ເພິ່ນຊິໃຫ້ດົນປານໃດເນາະ ຂອງພະນັກງານເພິ່ນເຮັດ ແລ້ວກໍຂອງເຮົາກໍຖ້າເອົາ ໂດຍ ແລ້ວກໍຕອນເຮົາຝາກອັນນ່າເງິນ ຕອນເຮົາຝາກ ຕອນເຮົາເປີດ ໂອເຄ ຂໍໂທດ ຕອນເຮົາເປີດປຶ້ມບັນຊີທະນາຄານໃໝ່ຫັ້ນ ເຮົາຊິເປີດປະໄວ້ລ້າໆ ເສຍແຄ່ຄ່າທຳນຽມ 10,000 ກໍໂອເຄແລ້ວກໍໄດ້ ຫຼືວ່າຜູ້ໃດຊິເອົາເງິນໃສ່ໃນນີ້ກໍໄດ້ ໃສ່ບັນຊີທະນາຄານ. ຂ້າພະເຈົ້າກໍບໍ່ໄດ້ໃສ່ຫຼາຍ ຄົນຢາກຮູ້ບໍ່ 50,000 ກີບເອງ ບໍ່ໄດ້ໃສ່ຫຼາຍ ແລ້ວຄ່ອຍໄປທະຍອຍໃສ່ເທື່ອລະໜ້ອຍ ໂດຍ ແລ້ວກໍເປີດບັນຊີກໍງ່າຍໆ ມີຕ່າງປະເທດພ້ອມ ສຳລັບຄົນຕ່າງປະເທດພ້ອມ ສຳລັບຄົນລາວພ້ອມ ແລ້ວກໍມີນັກຄ້າຂາຍ ນັກຮຽນນັກສຶກສາໄດ້ໝົດ ໂດຍ ແລ້ວກໍມີ ເຮົາກໍວ່າໄປແລ້ວ ໄດ້ໝົດທຸກຄົນເລີຍ. ມີສຳລັບຂໍ້ນີ້ ສຳລັບມື້ນີ້ ຂ້າພະເຈົ້າກໍມາບອກແຄ່ນີ້ວ່າມີຫຍັງແດ່. ຕອນແລກກໍມີປຶ້ມ ອັນເປີດບັນຊີງ່າຍໆ ກໍຄືມີບັດປະຈຳຕົວ ອັນປຶ້ມສຳມະໂນຄົວ ພາສປອດ ຫຼືວ່າເປັນສາມະເນນກໍເປັນປຶ້ມສຸດທິ ຫຼືວ່າເປັນນັກຮຽນນັກສຶກສາກໍເປັນບັດນັກຮຽນນັກສຶກສາກໍໄດ້ ແລ້ວກໍມີຫົວຄວບຄຸມທົ່ວປະເທດລາວເລີຍ ແລ້ວກໍມີຜະລິດຕະພັນຫຼາຍຢ່າງ ກໍຄືຂ້າພະເຈົ້າໄດ້ເປີດອັນບັດ ATM ກໍຂ້າພະເຈົ້າຈະກັບໄປວັນທີ 27 ກໍຊິໄປເປີດແອັບ VTO One ຈະໄດ້ງ່າຍຂຶ້ນໃນການໂອນເງິນ ຫຼືວ່າເຮົາຢາກໂອນເງິນໄປຕ່າງປະເທດ ຫຼືວ່າໂອນເງິນໃຫ້ໝູ່ເພື່ອນກໍງ່າຍ ຫຼືວ່າຊື້ເຄື່ອງບໍ່ຕ້ອງໃຊ້ເງິນສົດ ໃຊ້ BCL One ໄດ້ເລີຍ. ຢູ່ຮ້ານຄ້າທົ່ວໄປກໍມີໝົດແລ້ວ ຊັ້ນນຳທົ່ວໄປກໍມີໝົດແລ້ວ BCL One ເພິ່ນໃຫ້ QR code ເອົາ ໂທລະສັບເຄື່ອງນີ້ກໍສາມາດເປີດ BCL One ແລ້ວກໍໄປ QR code ໄດ້ຊື້ເຄື່ອງ ແລ້ວກໍສະດວກສະບາຍ ບໍ່ຕ້ອງມີເງິນສົດ. ບາງເທື່ອມີໂຈນມາລັກກະເປົາ ດຶງກະເປົາຈັ່ງຊີ້ນະ ມັນເສຍເວລາເນາະ. ໂທລະສັບເຄື່ອງດຽວໃຊ້ສົ່ງເສຍໂອເຄ ແລ້ວກໍທົ່ວປະເທດລາວກໍໃຊ້ BCL One ຢ່າງດຽວກໍພໍ. ໂດຍ ສຳລັບມື້ນີ້ຂ້າພະເຈົ້າກໍມາອັບເດດຂ່າວສານສ່ຳນີ້. ຂ້າພະເຈົ້າໂອສົດ ແລ້ວກໍຂໍກາບລາສະບາຍດີ. ຄລິບໜ້າເຈີກັນໃໝ່ ວ່າຈະເປັນຫຍັງ.